ເນາະ ພີ່ນ້ອງເອີຍ. ໂອ້ຍ ລຽບຮ້ອຍຈົນໄດ້ ພີ່ນ້ອງເອີຍ. ນີ້ ຢາງ ຫົວ ຈັກໄປຢຽບຫຍັງ ພີ່ນ້ອງເອີຍ. ໂອ້ຍ ເພື່ອຊິຮອດຮ້ານ ລຽບຮ້ອຍເລີຍ. ມີເລິກດີນີ້ເນາະ. ເບິ່ງຫາ ເອົາມາເບິ່ງເນາະ. ສັງກະສີຈັກຟຸດນີ້ ໃຫຍ່ແທ້ ແມ່ນ 12 ຟຸດ. ເນາະ ພີ່ນ້ອງເອີຍ. ໂອ້ຍ ລຽບຮ້ອຍຈົນໄດ້ ພີ່ນ້ອງເອີຍ. ນີ້ ຢາງ ຫົວ ຈັກໄປຢຽບຫຍັງ ພີ່ນ້ອງເອີຍ. ໂອ້ຍ ເພື່ອຊິຮອດຮ້ານບາດນີ້ ທາງເຂົ້າບ້ານນ້ອງພັນ ນ້ອງພອນເພິ່ນ ພີ່ນ້ອງເອີຍ. ຂາກັບອອກມາເນາະ. ໂອ້ໂຫ ທາງຕົກຂີ້ຕົມເລີຍ ພີ່ນ້ອງເອີຍ. ກິນກະເປົາຕົກຂີ້ຕົມເລີຍ. ຊິໄດ້ບົດເມືອແລ້ວນີ້ ພີ່ນ້ອງເອີຍ. ຊວຍແລ້ວບາດນີ້ ງານເຂົ້າເລີຍ. ໂອ້ຍເນາະ ໄປພີ່ນ້ອງເອີຍ ນ້ຳມັນກໍເບິດບາດນີ້ ເຕັ້ນແບບໆຢູ່ນະ. ໂອ້ຍ ມີແຕ່ແນວເປັນເນາະບາດນີ້. ຂາກັບອອກພີ່ນ້ອງເອີຍ. ໂອ້ຍ ຢຽບຕະປູບໍ່ ຫຼືຈັ່ງໃດເນາະ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ. ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບໍ່ໄລຄືເກົ່າພີ່ນ້ອງເອີຍ. ໂອ້ ລຸຍນ້ຳເລີຍ. ໂອ້ຍ ໄປຢຽບຕະປູນີ້ ຫົວຫັ້ນບໍ່ເນາະ. ຮຽບຮ້ອຍເລີຍພີ່ນ້ອງເອີຍ. ໂອ້ ຕາຍ ຕາຍ ເສຍເງິນປ່ຽນຢາງອີກແລ້ວບັດນີ້ພີ່ນ້ອງ. ບົດໄປເລີຍ. ລໍ້ຈັກວ່າຊິໝຸ່ນເບິດໄປຈັກລໍ້ນີ້ ມັນຍູ້ບໍ່ໄດ້ແຫຼະພີ່ນ້ອງ. ມີແຕ່ຂີ້ຕົມ ໄກກໍໄກ ຄັນຍູ້ນີ້ກໍ ໂອ້ ຄ່ຳພຸ້ນລະ. ມີແຕ່ວ່າບົດໄປເລີຍພີ່ນ້ອງ ຈຳເປັນລະ. ໂທ້ເນາະ. ກຶບ ກຶບຢູ່ບາດນີ້ພີ່ນ້ອງ. ອຶບ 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 ໄປຊະພີ່ນ້ອງເອີຍ. ດຽວບໍ່ໄລຂັບລົດກ່ອນພີ່ນ້ອງເອີຍ. ພົບເຈີກັນຢູ່ຮ້ານສ້ອມແປງພຸ້ນແຫຼະເນາະ. ທີ່ໂຕ ພີ່ນ້ອງ ຊິຮອດຮ້ານແປງຮຽບຮ້ອຍເລີຍ ຈອດບໍ່ໄດ້ ມີແຕ່ປ່ຽນພີ່ນ້ອງ. ຮຽບຮ້ອຍ ຮຽບຮ້ອຍ. ຮຽບຮ້ອຍເລີຍ. ໄຟແຕກ. ຢາງມາກັບມັນພຸ້ນແຫຼະພີ່ນ້ອງເອີຍ ມາກັບລົດເລີຍເລີຍນີ້. ດຽວບໍ່ໄດ້ເກັບໄວ້ກ່ອນ. ເພື່ອຈຳເປັນ ເພາະວ່າໝ່ອງນີ້ເພິ່ນບໍ່ໄດ້ຈອດພີ່ນ້ອງ. ມີແຕ່ວ່າ ຢຽບຕະປູ ທີ່ນີ້ກໍດຶງອອກແລ້ວ. ຮະ? ຢຽບຕະປູ ຈັກ ມັນແບບມັນຢູ່ໃນນັ້ນເລີຍເດ້. ຢ້ານວ່າມັນມີຫຼາຍໝ່ອງ ເບິ່ງໃຫ້ແດ່ເດີ. ເຊັກເບິ່ງໂສ້ໃຫ້ນຳເດີ. ໂສ້ ພິ່ນກຳລັງໄລ່ເບິ່ງໜາມເບິ່ງຕະປູຢູ່ພີ່ນ້ອງ. ແມ່ນບໍ່? ຕະປູບໍ່? ອໍ ເດີ ໝາກຍາວເນາະ. ໂອ້ໂຫ ຮຽບຮ້ອຍເລີຍ. ມີເລິກດີນີ້ເນາະ. ເບິ່ງຫາ ເອົາມາເບິ່ງດູຫາ. ນີ້ພີ່ນ້ອງເອີຍ ຕະປູຫົກ ຕະປູແປດ ຕະປູແປດເຂົ້າຂີ້ໝ້ຽງ. ອໍ ໂທ້ ຮຽບຮ້ອຍເລີຍ. ຕ້ອງ ຮະ ຫຼືວ່າຕ້ອງຕັດ? ຕັດເລີຍກໍໄດ້ ເພາະວ່າມັນຍານນະ. ໂອ້ ຄັນໄດ້ເຂົ້າມາແລ້ວກໍພີ່ນ້ອງ ມີແຕ່ແນວເປັນຕັດໂສ້ອີກເນາະ. ສະເຕີຍັງໄດ້ຢູ່ບໍ່? ຮະ? ຍັງໄດ້ຢູ່ເນາະ ສະເຕີຍັງໄດ້ຢູ່ ມີແຕ່ຕັດໂສ້ພີ່ນ້ອງ. ກໍພີ່ນ້ອງ ໂສ້ຍານ ຕ້ອງຕັດໂສ້ອີກ ໄປລ້າງອີກເດ້ນີ້ພີ່ນ້ອງເອີຍ. ຮຽບຮ້ອຍພີ່ນ້ອງເອີຍ 90 ພັນເນາະ. ໂທ້ ຈະໄດ້ເກັບໄວ້ກ່ອນ. ເດີ ຂອບໃຈຈ້ະ. ເຕີມນ້ຳມັນກ່ອນ. ເອົາເນາະພີ່ນ້ອງເອີຍ ຕັດພາບມາບາດນີ້ກະ ທີແລກບາດນີ້ພີ່ນ້ອງເອີຍ ຢູ່ກັບອາຈານເຮົາເນາະພີ່ນ້ອງເອີຍ. ຫຼັງຈາກທີ່ປ່ຽນຢາງລົດ ຢາງລາງ ຢາງຫົວອາຈານເອີຍ ຕະປູແປດໃສ່ ວ້າ ອອກມາແຕ່ອັນວັນເທີມຫາ ໂອ້ຍ ວ່າຮຽບຮ້ອຍເລີຍ. ປ່ຽນໃໝ່ບໍ່? ແມ່ນ ປ່ຽນໃໝ່ ເພິ່ນບໍ່ຈອດໃຫ້ຊ້ຳ. ປ່ຽນໃສ່ໃໝ່ນະ ປ່ຽນໃສ່ໃໝ່. ວ່າແລ້ວ ໂດຍ ໂຕເກົ່າມັນກໍບໍ່ນັ້ນ ແມ່ນ ເພາະວ່າຊຸມື້ນີ້ເພິ່ນບໍ່ຈອດເດ້ ມີແຕ່ ອັນນັ້ນໂລດຕິ ແມ່ນ ມີແຕ່ປ່ຽນໃສ່ໃໝ່ເດ້. ໄປພີ່ນ້ອງເອີຍ ເຮົາກຳລັງເດີນທາງເຂົ້າໄປບ້ານນ້ອງຫົວເພິ່ນເນາະ. ມາຮອດຈັກໂມງແລ້ວຕອນນີ້? 4 ໂມງປາຍ 4 ໂມງປາຍພີ່ນ້ອງເອີຍ. ເຈັບກົ້ນເບິດ. ພວກເຈົ້າກໍຖືວ່າໄວເຕີບເດ້ນີ້ເນາະ. ອັນຂ້ອຍນັ່ງກິນເຂົ້າປຸ້ນຢູ່ເຊດຖະມົວ ຄືວ່າຍັງຢູ່ພະລານຢູ່. ໂອ້ ໃສ່ເຕັມທີ່. ໄປອາຈານໄປ. ໂດຍ. ໂອ້ ຂ້ອຍໄປນັ່ງກິນເຂົ້າກັບບ່າວຕູນ. ໂອ້ ໂທຫາຄືບໍ່ຮັບເນາະ ວ່າສົ່ງສຽງໄວ້. ຂ້ອຍກໍຂັບລົດມາ. ໂອ້ ໂດຍ ໂດຍ. ຂັບລົດມາແລ້ວມັນບໍ່ໄດ້ຍິນເດ້. ໂດຍ ໄປ ໄປພີ່ນ້ອງເອີຍ ເຂົ້າໄປບ້ານນ້ອງຫົວເພິ່ນກ່ອນ. ອາຈານເຮົານຳໜ້າແຫຼະພີ່ນ້ອງເອີຍ ມາລົດຈັກສອງຄົນກັບອາຈານພີ່ນ້ອງເອີຍ. ທີແລກວ່າເດີນທາງຜູ້ດຽວເນາະ ພໍດີວ່າອາຈານເພິ່ນກະຂຶ້ນມາມື້ດຽວກັນເນາະ ກໍເລີຍນັດກັນມາ ຂຶ້ນມາພ້ອມກັນພີ່ນ້ອງເອີຍ. ລຸງເຮີມກັບບ່າວບຸນຂຶ້ນມາກ່ອນແລ້ວພີ່ນ້ອງເອີຍ. ເພິ່ນກໍໂທຫາຢູ່ ໄປນຳບໍ່ ເພິ່ນວ່າເນາະ, ແຕ່ວ່າທາງບ່າວໄລບັດຍັງຢູ່ອັນບ້ານນ້ອງພັນຢູ່ເນາະ. ໂອ້ ອາຈານເຮົານີ້ໄວແທ້ ຕວດໆໄປພີ່ນ້ອງເອີຍ. ຮຶບ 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 ຮອດໝ່ອງທາງຍາກແລ້ວບາດນີ້ພີ່ນ້ອງເອີຍ. ໂອ້ຍເນາະ ອໍ ໄປທາງໃດເດ້ບາດນີ້? ລົງກາງນີ້ແຫຼະພີ່ນ້ອງເອີຍ. ໄປທາງໃດຈານ? ເນາະພີ່ນ້ອງເອີຍ ດຽວສະຕັອບຄລິບກ່ອນແປັບໜຶ່ງ ຫາທາງໄປກ່ອນ. ບິດແລ້ວພີ່ນ້ອງເອີຍ. ອໍ ໂຕ ຫຼາຍລ້ານແທ້ເດ້ນີ້ພີ່ນ້ອງເອີຍ ທາງຍາກ. ບໍ່ໄດ້ຫາຊິລ້າງລົດມາກິນນີ້ລົດພີ່ນ້ອງ ມາບຸກຂີ້ຕົມຕໍ່ອີກລະ. ໂອ້ຍເນາະ. ຂີ້ຕົມກໍຂີ້ຕົມໜຽວແຮມພີ່ນ້ອງ. ອຶບ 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 ໂອບເຂົ້າກັບທໍ່ໄຟເລີຍເດ້. ອຶບ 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 ອຶບ. ໂອ້ ນີ້ໝູ່ບ້ານພີ່ນ້ອງເອີຍ. ໂອ້ຍ ຍັງເປັນຂີ້ຕົມຢູ່ນີ້ເນາະ. ອໍ ໂທ້ ພີ່ນ້ອງ. ໄປທາງໃດ? ທາງນີ້ບໍ່? ທາງນີ້ບໍ່? ອາໄລໄປຜິດທາງບໍ່? ຜິດທາງພີ່ນ້ອງ ມາທາງນີ້. ອຶບ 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 ອຶບ. ລົດອາຈານເຮົາເປັນຫຍັງລະບາດນີ້? ຮະ ລົດເປັນຫຍັງຈານ? ຕັກກ່ອນພີ່ນ້ອງເອີຍ ແປັບໜຶ່ງ. ລ້າງມາໃໝ່ໆ ອາຈານເອີຍ ຮຽບຮ້ອຍເລີຍ. ໂອ້ ເປັນຈັ່ງໃດລົດຄືຈອດຢູ່ນີ້? ອໍ ໃຜຢູ່ໃນຫັ້ນ? ຈັ່ງຫວາ ລົດໃຜໃສຢູ່ຫັ້ນ? ບ່າວບຸນບໍ່? ແຕ່ວ່າໂທ ບໍ່ ໂທຫາບ່າວບຸນ ລາວວ່າລາວຂຶ້ນໄປແລ້ວ. ຢ້ານບຸນສາລະວັນ. ແມ່ນ ຢ້ານບ່າວບຸນສາລະວັນ. ມາແຕ່ໃສເນາະ? ມາແຕ່ໄຮ່. ໄປ ໄປພີ່ນ້ອງເອີຍ ເຂົ້າໄປເບິ່ງຄອກໄກ່ຄອກການ້ອງຜົວເພິ່ນກ່ອນພີ່ນ້ອງເອີຍ. ຄືຈັ່ງວ່າເຮັດແລ້ວນະເນາະ ແຕ່ວ່າຍັງບໍ່ມີແນວມຸງພີ່ນ້ອງເອີຍ ຍັງບໍ່ມີແນວມຸງ ບໍ່ມີແນວກັ້ນຢູ່ເນາະ. ໄປເບິ່ງກ່ອນພີ່ນ້ອງ. ຮອດແລ້ວ ຮອດແລ້ວພີ່ນ້ອງ. ຮຶບ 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 ຮຶບ. ໂອ້ ພີ່ນ້ອງເອີຍ. ເນາະພີ່ນ້ອງເອີຍ ມາບັດນີ້ເນາະ ແປນເບິດແລ້ວພີ່ນ້ອງເອີຍ. ໂທ້ ໂອ້ ແປນເຕີບຢູ່ບາດນີ້ເນາະ. ລາວຊິຕຽມໄອ້ທາງໝ່ອງເຮັດຫ້ອງນົງຫ້ອງນ້ຳລາວໄດ້ນີ້ເນາະ. ມາມື້ນັ້ນຍັງຮົກຢູ່ພີ່ນ້ອງເອີຍ. ຕົ້ນໄອ້ຜັກຂີ້ເລາະຂີ້ເຫຼັກລາວໄປເບິດແລ້ວພີ່ນ້ອງເອີຍ. ຕົ້ນຕົວໃຫຍ່ນີ້ລາວບໍ່ເອົາລົງບໍ່ເນາະ? ບໍ່ຢ້ານທັບຫ້ອງນ້ຳລາວບໍ່ ບັດລາວເຮັດຫ້ອງນ້ຳນີ້? ໂທ້ ພີ່ນ້ອງເອີຍ ພີ້ຄອກໄກ່ລາວ ປ້າໂທ້ ສອງຫ້ອງເລີຍບໍ່ ຄອກໄກ່ລາວນີ້ເນາະ. ໂອ້ ເອົາໄມ້ 48 ເຮັດຄັກອີ່ຫຼີນີ້ເນາະ. ໂທ້ ໃຊ້ໄມ້ 48 ເລີຍນີ້ພີ່ນ້ອງເອີຍ. ສັງກະສີຈັກຟຸດນີ້ ໃຫຍ່ແທ້ ແມ່ນ 12 ຟຸດພຸ້ນບໍ່ນີ້ເນາະ. ອ້າໂທ້ ພິລຶກອີ່ຫຼີພີ່ນ້ອງເອີຍ. ເງິນງົບຊື້ໄກ່ກໍຊິເບິດໃນສັງກະສີນີ້ລະພີ່ນ້ອງເອີຍ. ເອົາ ຈັ່ງໃດກໍຕາມເນາະ ຄັນເບິດໃນງົບນີ້ກະດຽວຈັ່ງວ່າກັນອີກທີເນາະພີ່ນ້ອງ ເພາະວ່າມີທາງອ້າຍເພິ່ນໄດ້ໂທມາຫາທາງບ່າວໄລແລ້ວວ່າ ມັນຊິບໍ່ໃຫຍ່ໂພດບໍ່ ເພິ່ນວ່າ ຄອກໄກ່ເນາະ. ມັນກໍໃຫຍ່ຢູ່ເດ້ນີ້ເນາະ ສອງຫ້ອງ ຈັກແມັດຄູນຈັກແມັດເດ້ນີ້ເນາະ 3 ແມັດຄູນ 3 ແມັດພຸ້ນເດ້ນີ້. ສ່ຳເຮືອນຫຼັງໜຶ່ງພີ່ນ້ອງເອີຍ. ພີ່ນ້ອງ ດຽວຈັ່ງໃຫ້ເພິ່ນຫຍັບເຂົ້າບໍ່ເນາະພີ່ນ້ອງ. ເອົາສັງກະສີປະມານຈັກ 8 ຟຸດນີ້ ອັນນີ້ມັນແບບມັນໃຫຍ່ເກີນນະ ຢ້ານງົບມັນບໍ່ພໍພີ່ນ້ອງເອີຍ. ໃຫຍ່ໂພດອີ່ຫຼີນີ້ພີ່ນ້ອງເອີຍ. ເພາະວ່າມີທັງອ້າຍເພິ່ນໄດ້ ເພິ່ນຝາກເງິນມາແຕ່ 2500 ໜຶ່ງພີ່ນ້ອງເອີຍ. ແລະອ້າຍເພິ່ນກໍໄດ້ໂທມາຫາທາງບ່າວໄລແລ້ວ ເພິ່ນວ່າ ທັກ ໂທ້ ພີ່ນ້ອງ ໃຫຍ່ຢູ່ເດ້ນີ້. ດຽວໃຫ້ເພິ່ນຫຍັບເຂົ້າອີກ ຄວາມກວ້າງນີ້ເອົາຊ່ຳນີ້ ແຕ່ວ່າຄວາມສັ້ນເອົາສັງກະສີຈັກ 8 ຟຸດນີ້ນະພີ່ນ້ອງເອີຍ. ມັນຈັ່ງບໍ່ເປືອງງົບປານໃດເນາະ. ອັນນີ້ແບບມັນໃຫຍ່ເກີນພີ່ນ້ອງເອີຍ. ໃຫ້ເພິ່ນຫຍັບເຂົ້າມາຢູ່ຊະ ຈັກປະມານນີ້ພີ່ນ້ອງເອີຍ. ຢູ່ປະມານນີ້ ຂຶ້ນມານີ້ພີ່ນ້ອງເອີຍ. ອັນນີ້ມັນ 3 ແມັດ 50 ເກືອບ 4 ແມັດພຸ້ນເດ້ພີ່ນ້ອງເອີຍ. ສັງກະສີນີ້ກໍໂຢ ສັງກະສີນີ້ກໍລະດັບ 12 ຟຸດພຸ້ນເດ້ນີ້. ໃຜເດ້ເຮັດນີ້ເນາະ? ທັງນ້ອງຫົວເພິ່ນເຮັດກັບແມ່ສອງຄົນນີ້ບໍ່ນີ້ເນາະ ຫຼືຈັ່ງໃດພີ່ນ້ອງເອີຍ? ເພາະວ່າບ່າວໄລກໍກັບບ້ານພີ່ນ້ອງເອີຍ. ໂທ້ເນາະພີ່ນ້ອງເອີຍ. ທີມງານເຮົາກໍຢູ່ນີ້ເນາະພີ່ນ້ອງເອີຍ. ໂອ້ ທາງທີມງານເຮົາເນາະ. ໂອ້ ພີ່ນ້ອງ ອໍ ຍັງເຮີ້ຍ ເອົາກັບເຂົ້າມາບັດ ຄືຈັ່ງວ່ານັ່ງແນມກັບເຂົ້າຢູ່. ໂດຍ ສະບາຍດີເດີ ໂດຍ ໂດຍ ໂດຍ. ໂອ້ ຫຼໍ່ເນາະ ຫຼໍ່ບໍ່? ເຈົ້າກໍຫຼໍ່ຄືກັນເດ້ນີ້. ເດັດເປັນເດັດມາ ເດັດເມືອບ້ານ ນ້ຳໜັກລົດລົງ. ນ້ຳໜັກລົດບໍ່? ຂ້ອຍມີເພີ່ມເອົາ ເພີ່ມເອົາດຽວນີ້. ມາແບ່ງກັນກ່ອນນີ້ເນາະ. ໂດຍ ແບ່ງໄດ້ຊິແບ່ງຢູ່. ໂດຍ ສະບາຍດີ ສະບາຍດີ. ໂອ້ ໂດຍ ຂອກໄກ່ໃຫຍ່ເລີຍນີ້ 40-50 ໂຕພຸ້ນແຫຼະ. ຮະ ຄືວ່າໄດ້ຍິນຂ່າວວ່າມີອັນໄກ່ໃຫ້ນ້ອງເພິ່ນບໍ່? ກະມີງົບຢູ່ອັນລ້ານປາຍ. ໂອ້ ທີແລກວ່າຊິໃຫ້ເພິ່ນເຮັດຄອກແບບວ່າອັນນ້ອຍໆຫັ້ນນະ ແຕ່ວ່າອັນນີ້ເພິ່ນເຮັດໃຫຍ່ເກີນ ສັງກະສີລະດັບ 12 ຟຸດພຸ້ນເດ້ນີ້ເນາະ. ຢາກໃຫ້ເພິ່ນຫຍັບເຂົ້າມາຈັກເດືອຈັກ 8 ຟຸດຫັ້ນນະ. ມັນໃຫຍ່ ມັນກວ້າງເກີນນະ ບ່າວອາຈານ. ແມ່ນ ແມ່ນ. ໂອ້ ໂດຍ ໂດຍ ເອົາຂະຫຍັບເຂົ້າໄປອີກ. ແມ່ນ ໃຫ້ເພິ່ນຂະຫຍັບເຂົ້າອີກຫັ້ນນະ ເພາະວ່າມັນໃຫຍ່ເກີນ ແລ້ວເຮັດຄອກໄກ່ແລ້ວ ບັດບໍ່ມີເງິນຊື້ໄກ່ເດ້. ໂອ້ ເນາະ ໄດ້ຊື້ແຕ່ສັງກະສີນີ້. ໂດຍ ຊິໄດ້ຊື້ແຕ່ສັງກະສີກັບແນວອ້ອມນີ້ແຫຼະວ່າ. ໂດຍ ໂດຍ ໂອ້ ກໍຖືວ່າດີເດ້. ໂດຍ ເນາະ ຖືວ່າ ຊື້ເອົາສັງກະສີເກົ່າແທ້. ໂດຍ ເອົາມາແລ້ວພຸ້ນ. ເນາະ ຕຳບັກແຕງບໍ່ເຮີ້ຍ? ໄກ່ເດີນທາງໄກ ໄກ່ເຊໂນບໍ່ເຮີ້ຍ? ໂດຍ ເຊໂນເອົາມາຝາກລາວ ເພິ່ນມາກິນເອງ. ຄັກແທ້ນີ້ເນາະ. ໂດຍ ໂດຍ. ເອົາ ທາງຕູ້ແມ່ເພິ່ນໄວ້ກິນຢູ່ບໍ່? ເພິ່ນເອົາໄວ້ຢູ່ບໍ່ ປີ້ງໄກ່ ເນາະ. ໂດຍ ໂດຍ ກິນ ກິນ ພີ່ນ້ອງເອີຍເນາະ. ໂດຍ ມາ ສາວບຸນຊິຂໍອະນຸຍາດຈົບຄລິບກ່ອນນະຊະ. ໂດຍ ໂດຍ ໂດຍ. ເອົາຊະເນາະພີ່ນ້ອງເອີຍ ດຽວໃຫ້ທາງເພິ່ນກິນເຂົ້າກິນນ້ຳກ່ອນພີ່ນ້ອງເອີຍ. ໂດຍ ສະບາຍດີເດີ. ໂດຍ ໂດຍ. ອ່ະ ໄປພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນ. ພົບເຈີກັນໃນຄລິບໜ້າເນາະ. ສຳລັບຄລິບນີ້ກະດຽວຈັ່ງໄປພູດຄຸຍກັບນ້ອງເພິ່ນອີກທີເນາະ ວ່າໃຫ້ຫຍັບໃຫ້ຫຍັງເຂົ້າຫັ້ນນະພີ່ນ້ອງເອີຍ. ເພາະວ່າມັນຢ້ານງົບບໍ່ພໍເນາະພີ່ນ້ອງເອີຍ. ເອົ້າ ກ່ອນອື່ນກໍຕ້ອງຂອບບຸນຂອບຄຸນທາງອ້າຍຫຼາຍໆເດີເນາະ ທີ່ໄວ້ວາງໃຈໃຫ້ທາງບ່າວໄລເປັນສະພານບຸນໃຫ້ເນາະ. ກະມາຮອດເຮືອນນ້ອງເພິ່ນຢ່າງປອດໄພເນາະພີ່ນ້ອງເອີຍ. ໄປພີ່ນ້ອງເອີຍ ສຳລັບຄລິບນີ້ລ່ຳລາເດີເນາະ ພົບເຈີກັນໃນຄລິບໜ້າເນາະ. ໄປ ສະບາຍດີເດີເນາະ.